ສອງມື້ນີ້. ໂອ້ ຕັ້ງແຕ່ພາຍຸເຂົ້າ ຝົນເຂົ້າມານີ້ຖ້ວມເລີຍເນາະ. ໂອ້ ປົກກະຕິຖ້ວມຄູ່ປີແມ່ນບໍ່? ມັນຍັງບໍ່ແຫ້ງ ມັນແຫ້ງນີ້ຂຶ້ນຮອດໃສແມ່? ລິບເບິດຫຼັກຮົ້ວ ລິບເບິດຫຼັກຮົ້ວ. ຄັນໄດອີ່ແມ່ຊັ້ນເທິງພຸ້ນແຫຼະເນາະ. ຊັ້ນເທິງພຸ້ນແຫຼະ. ເຖິງແລ້ວ. ຮາໂລ ສະບາຍດີ ສະບາຍດີ ບັກຝຣັ່ງນ້ອຍ. ໂອ້ ເບິ່ງນັບເງິນເດີ. ວ້າວ ເງິນຫຼາຍແທ້. ມື້ນີ້ເຮົາຊິໄດ້ເທົ່າໃດ? ໂອ້ຍ ເບິ່ງ ເບິ່ງ ບໍ່ຢາກແຈ້ງເລີຍ. ເຖິງແລ້ວ ເຖິງແລ້ວ. ຕອນນີ້ເພິ່ນໃຊ້ຕົວນີ້ຊົ່ວຄາວເນາະ. ແຖວໃກ້ໆ ແຖວທ່າແຂກຮັບສົ່ງຟຣີເດີ. ສົ່ງຮອດໄຊບໍ່ທ້ອງກໍໄດ້. ມັນຄ່ຳແລ້ວຈ້າ. ຄັນມັນບໍ່ຄ່ຳນີ້ກໍ ໂອ້ ເບິ່ງ ອັນນີ້ຂອງເພື່ອນ ອັນນີ້ ຖອຍ ແນ່ແລ້ວ ເຈົ້າບໍ່ໄດ້ຢູ່ນຳ ບໍ່ໄດ້ຢູ່ນຳ ພໍ່ແມ່ແລ້ວ ບໍ່ໄດ້ຢູ່ນະຄອນແລ້ວ ຢູ່ນຳພໍ່ເຖົ້າແມ່ເຖົ້າ ມາຢູ່ນຳພໍ່ເຖົ້າແມ່ເຖົ້າ ມາດຳນາ. ພໍ່ເຖົ້າມີຄວາຍຫຼາຍຢູ່ບໍ່? ມີບໍ່ຫຼາຍ ແຕ່ວ່າງົວ 10 ກວ່າໂຕ. ໄປລ້ຽງ ໄປລ້ຽງຊ່ອຍພໍ່ເຖົ້າ. ເອົ້າ ໃກ້ຊິຮອດແລ້ວພີ່ນ້ອງ. ເສັດບາດນີ້ ໂອ້ ຮອດແລ້ວພີ່ນ້ອງ. ແຕ່ວ່າຄົນກະກັບມາຫຼາຍ. ໄປ ເຖິງແລ້ວ ເຖິງແລ້ວ ນີ້ ກັບມາຮອດຝັ່ງເຮົາລະ. ກະຕ້ອງຂໍຂອບໃຈທາງເຈົ້າໜ້າທີ່ເຮືອທາງນັ້ນເນາະ ທີ່ບໍ່ຕຽງລືມໂທລະສັບ ແຕ່ເພິ່ນກະເອີ້ນໃສ່ຫັ້ນນະ ເພິ່ນເຫັນຫັ້ນແຫຼະ. ບໍ່ຊັ້ນນີ້ ໂອ້ ເຮືອກະຊິອອກລະ ຊາດແບັດໄວ້. ຄືເພິ່ນໃຊ້ຈຸດນີ້ແມ່ນເປັນຈຸດຊົ່ວຄາວເດີພີ່ນ້ອງເດີ ຫຼັງຈາກທີ່ເພິ່ນປັບປຸງຄັນໄດລົງທາງນັ້ນສຳເລັດກະ ເພິ່ນກະເປີດໃຊ້ທາງນັ້ນຄືເກົ່າເນາະ. ຊ່ວງນີ້ນ້ຳຂອງຂຶ້ນຫຼາຍກະຊິງ່າຍ ສະດວກສະບາຍເນາະ. ໄປ ໂອ້ຍ ໜັກເຕີບນີ້ ຂອງພໍ່ຕ້ອມ ຫິ້ວໃຫ້ເພິ່ນ ຈັກຂຸດດິນເພິ່ນ. ໄປ ດຽວເຮົາໄປປະທັບຕາເຂົ້າພະເທດກ່ອນ ແລ້ວຈັ່ງວ່າກັນພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ ນີ້ ຈັກໜ້ອຍກໍກັບພຸ້ນ ທາງນັ້ນກໍກັບແລ້ວ ບາຍບາຍ ສອງມື ບາຍບາຍບໍ່ໄດ້ ເຕັມເບິດພຸ້ນພີ່ນ້ອງເອີຍ. ໄປ ເຮົາຕຽມໂຕອອກເດີນທາງກັບນາດີເນາະພີ່ນ້ອງເນາະ ບາດນີ້ກໍໄດ້ ເພາະວ່າເສັ້ນທາງເຮົາຍັງໄກ ແລ້ວກໍຊິແວະບໍ່ຕ້ອມຈັກໜ້ອຍໜຶ່ງເນາະ ດຽວເຈີກັນ. ໄປ ອອກເດີນທາງ ບາດນີ້ ນີ້ກໍເປັນວົງວຽນຫຼັກ 2 ຢູ່ເມືອງທ່າແຂກເນາະ ເປັນສີ່ແຍກວົງວຽນຫຼັກ 2 ທ່າແຂກ. ອັນນີ້ກໍຈະເປັນຕົວເມືອງ ເມືອງທ່າແຂກ ແລ້ວກໍເປັນເມືອງເອກຂອງແຂວງຄຳມ່ວນ ເຊິ່ງແຂວງຄຳມ່ວນນີ້ກໍມີຢູ່ 10 ຕົວເມືອງ ນັ້ນກໍຄືມີເມືອງທ່າແຂກ ເມືອງໜອງບົກ ເມືອງເຊບັ້ງໄຟ ເມືອງຫີນບູນ ແລ້ວກໍເມືອງຄູນຄຳເນາະ ມະຫາໄຊ ຍົມມະລາດ ໄຊບົວທອງ ບົວລະພາ ນາກາຍ ມີຢູ່ 10 ຕົວເມືອງ. ເຊິ່ງແຂວງຄຳມ່ວນເຮົາກໍມີຊາຍແດນທາງພາກຕາເວັນຕົກແມ່ນຕິດກັບຈັງຫວັດນະຄອນພະນົມ ປະເທດໄທ. ສຳລັບທາງພາກຕາເວັນອອກຂອງແຂວງຄຳມ່ວນກໍຕິດກັບ ສສ ຫວຽດນາມ ປະເທດຫວຽດນາມເນາະ. ທາງທິດເໜືອກໍຕິດກັບແຂວງບໍລິຄຳໄຊ, ທິດໃຕ້ຕິດກັບແຂວງສະຫວັນນະເຂດ. ອັນນີ້ກໍຄືຂໍ້ມູນຄ່າວໆ ແຂວງຄຳມ່ວນເນາະ ປະຊາກອນປະມານ 400,000 ກວ່າຄົນນີ້ແຫຼະພີ່ນ້ອງ ກໍບໍ່ໃຫຍ່ບໍ່ນ້ອຍເນາະ ເປັນແຂວງຕັ້ງຢູ່ພາກກາງຂອງ ສປປ ລາວ. ໄປ ດຽວພວກເຮົາອອກເດີນທາງໄປຫາບ່າວຕ້ອມຢູ່ທີ່ບ້ານນາດີ ໄລຍະທາງ 30 ກິໂລແມັດ ສຳລັບໄລຍະເວລານີ້ກໍ ໂອ້ຍ ບໍ່ຕຽງຄຳບໍ່ຢາກຄາດຄະເນເລີຍພີ່ນ້ອງເອີຍ. ຖ້າປົກກະຕິນີ້ ຖ້າເສັ້ນທາງປົກກະຕິ ບໍ່ແມ່ນເສັ້ນທາງໄລຍະນີ້ກໍໃຊ້ເວລາປະມານ 25 ຫາ 30 ນາທີ, ແຕ່ຊຸມື້ນີ້ກໍໜ້າຈະແຕະຊົ່ວໂມງໜຶ່ງພຸ້ນລະ. ຕອນນີ້ 5 ໂມງຊິເຄິ່ງລະ 6 ໂມງເຄິ່ງກໍໜ້າຈະຮອດ. ບໍ່ຕຽງກໍຊິໄປສົ່ງຈັກຂຸດດິນໃຫ້ເພິ່ນ ແລ້ວກໍຊິໄດ້ອອກມາເລີຍ, ອາດຈະບໍ່ໄດ້ຢູ່ທັກທາຍເພິ່ນດົນປານໃດເນາະ. ຈັ່ງໃດກໍເອົາໄວ້ໂອກາດໜ້າ ດຽວບໍ່ຕຽງຄຳກັບມາໃໝ່ ເຮົາເຈີກັນເນາະພີ່ນ້ອງເນາະ ຢູ່ທີ່ບ້ານນາດີ. ເບິ່ງພີ່ນ້ອງເບິ່ງ ເບິ່ງພີ່ນ້ອງເບິ່ງ ເອົາ ຮຶບ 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 ເປັນດອງໆໄປ ບໍ່ວ່າເພິ່ນວ່າໂຕ ທັງລົດຈັກລົດໃຫຍ່ ລົດວີໂກ້ສອງແຖວ ເປັນລູກໆ ອົດທົນເອົາໄປນຳກັນພີ່ນ້ອງ. ອີກບໍ່ເກີນປີສອງປີ ພວກເຮົາກໍຊິໄດ້ທ່ຽວເສັ້ນທາງທີ່ສະດວກສະບາຍຂຶ້ນແລ້ວ. ໂອ້ຍ ໃຈຈົດໃຈຈ່ອລໍວັນໃຫ້ເພິ່ນປັບປຸງກໍ່ສ້າງເສັ້ນທາງໃຫ້ແລ້ວເນາະ. ລົດຂົນສົ່ງກໍຫຼາຍໆ. ເປັນງຸບໆໄປ. ໂອ້ຍ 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 ຈົນເພຍພຸ້ນແຫຼະ ມາເສັ້ນທາງທ່າແຂກນີ້. ຜູ້ໃດທີ່ເຄີຍໄປເຄີຍມາກໍຄືຊິຮູ້ຢູ່ດອກ. ພີ່ນ້ອງທາງຝັ່ງໄທນີ້ກໍຢາກມາຫຼິ້ນມາທ່ຽວຫຼາຍຢູ່ດອກ, ແຕ່ອົດທົນເອົາກ່ອນເນາະພີ່ນ້ອງເນາະ. ອີກປະມານປີສອງປີ ອີກປີສອງປີເພິ່ນເຮັດເສັ້ນທາງແລ້ວ ແລ້ວຈັ່ງມາທ່ຽວກັນເດີ. ນີ້ກໍຊິແມ່ນລົດຂົນຊີເມັນຈາກປະເທດໄທ ເປັນລົດຂົນສົ່ງຊີເມັນເນາະ. ອຶບ ໂອ້ ນີ້ກໍຊິເປັນລົດຂົນ ບໍ່ຮູ້ຂົນຫຍັງ ເພິ່ນປົກແບບຊີ້ນະ ຫຼາຍແຮງ. ເມື່ອຍນຳລົດຂົນສົ່ງນີ້ແຫຼະພີ່ນ້ອງເອີຍ ຫຼາຍໆ. ລົດຄອນເທນເນີນີ້ຈະເປັນລົດຫວຽດນາມ. ລົດຄັນສີແດງ ບໍ່ຮູ້ວ່າລົດມັອບແມ່ລູກວ່າຊີ້ນະ ບໍ່ຮູ້ວ່າເພິ່ນຂົນຫຍັງຫຼາຍ. ຕົກມາສອງສາມປີນີ້ຫຼາຍແຮງຂະໜາດເລີຍ. ໂຍກເຍກຂະໜາດເລີຍ. ຈຸດນີ້ແຫຼະຍາກສຸດ ຂຸມຫຼາຍສຸດຢູ່ຈຸດນີ້ເລີຍ. ເພິ່ນຍັງບໍ່ທັນໄດ້ປັບປຸງເຂດນີ້ ຍັງບໍ່ທັນໄດ້ເຮັດຫຍັງເລີຍ. ເສັ້ນທາງກໍເລີຍຄ່ອນຂ້າງລຳບາກຫຼາຍແຮງ ເພາະວ່າຢູ່ຈຸດນີ້ນະມັນເລິກ. ຄັນເພິ່ນເຮັດມາຮອດນີ້ກໍຕ້ອງໄດ້ຖົມແບບຖົມເລິກ ແລ້ວກໍເຮັດກວ້າງອີກ ບໍ່ຊັ້ນແລ້ວແມ່ນມັນຖົມຂຶ້ນມາມັນສູງເດ້ ມັນຈະເຮັດໃຫ້ເຈື່ອນຄືເກົ່າ. ເສັ້ນທາງເຂົ້າໄປຍັງທ່າຝຣັ່ງ. ໂອ້ ເສັ້ນທາງລຽບຮ້ອຍ ໄດ້ຖືວ່າປິດເປັນທາງການແລ້ວ. ນີ້ເຫັນບໍ່? ຄືບໍ່ໃສ່ເຮືອ? ບໍ່ໃສ່ເຮືອເອົາ? ສອງມື້ນີ້ ໂອ້ ຕັ້ງແຕ່ພາຍຸເຂົ້າ ຝົນເຂົ້າມານີ້ຖ້ວມເລີຍເນາະ. ໂອ້ ປົກກະຕິຖ້ວມຄູ່ປີແມ່ນບໍ່? ມັນຍັງບໍ່ແຫ້ງ ມັນແຫ້ງນີ້ຂຶ້ນຮອດໃສແມ່? ລິບເບິດຫຼັກຮົ້ວ ລິບເບິດຫຼັກຮົ້ວ. ຂັ້ນໄດອີ່ແມ່ຊັ້ນເທິງພຸ້ນແຫຼະເນາະ. ຊັ້ນເທິງພຸ້ນແຫຼະ. ແລ້ວໃຊ້ເຮືອມັນບໍ່ບາດນີ້? ໂອ້ ແມ່ເພິ່ນອອກທາງຂົວເບື້ອງ ອໍ ເຮັດຂົວໄປ. ໂດຍ ໂອ້ ເອົາ ຖ້ວມແບບນີ້ຄູ່ປີ ກໍຢູ່ແບບນີ້ຄວາມສຸກເນາະ. ທຳມະຊາດ ຢູ່ກັບທຳມະຊາດຄັກເນາະ. ປາລອຍມາຮອດກອງຕາລ່າງເລີຍແມ່ນບໍ່? ບໍ່ໃຫ້ເວົ້າ ບໍ່ໃຫ້ ເຂົາໃສ່ໝໍ້ ຢ້າມເຂົາດຽວ. ເອົາ ປາຫຼາຍປີນີ້ຫາ. ໂດຍ ໂດຍ ປາຫຼາຍເນາະ. ໃສ່ມອງເອົາຢູ່ເຮືອນເລີຍເພິ່ນເວົ້າ. ໄດ້ນະ. ສະບາຍຂະໜາດເລີຍ. ໂອ້ ນີ້ເບິ່ງເຮືອນ ຈັກຫຼັງກໍແມ່ແຖວນີ້? ແຖວນີ້ບໍ່? ສາມ ສາມຫຼັງຄາເຮືອນ ສີ່ທາງຫຼັງນັ້ນ ສີ່ທາງຫຼັງເທິງຫັ້ນ. ນີ້ ເອົາ ຈັ່ງໃດກໍຢູ່ກັບທຳມະຊາດໃຫ້ຊິນ. ເຮົາຢູ່ແບບນີ້ເຮົາກໍມີຄວາມສຸກແບບຊີ້ ແລ້ວກໍໂອເຄລະພີ່ນ້ອງເອີຍ. ປາລອຍມາຮອດເຮືອນເລີຍ ສະບາຍ ແມ່ເວົ້າ. ມັນບົກ ບົກຫຼາຍເຕີບແລ້ວເດ້ຫະ. ບົກແລ້ວເນາະນີ້ເນາະ. ມື້ວານນີ້ປູນ ປູນ ມັນ ໄຫຼມາບາດດຽວ ມັນເບິດຄືນເດ້ທ່ານ ເນາະ. ຝົນຕົກເບິດຄືນ. ໂອເຄ ຂອບໃຈເດີແມ່ເດີ. ຄ່ອຍໆ ແລ້ວມັນບົກຄືນນະ. ໂດຍ ຂອບໃຈແມ່ຫຼາຍໆ ທີ່ບັນລະຍາຍຄວາມຮູ້ສຶກກັບການຢູ່ກັບທຳມະຊາດໃຫ້ຊິນພີ່ນ້ອງ. ບ້ານຫຍັງເກາະແມ່? ຊຽງລຽບ. ບ້ານຊຽງລຽບ ບ້ານຊຽງລຽບ ເມືອງທ່າແຂກ ແຂວງຄຳມ່ວນ. ເສັ້ນທາງເຂົ້າສູ່ສະຖານທີ່ທ່ອງທ່ຽວທ່າຝຣັ່ງວັງສີຄາມ ພີ່ນ້ອງເອີຍ. ຖືວ່າຕອນນີ້ເພິ່ນ ໂອ້ ເພິ່ນຫຼິ້ນນ້ຳແລ້ວ ຢູ່ພຸ້ນ ພຸ້ນ ເພິ່ນຫຼິ້ນນ້ຳແລ້ວ. ເດັກນ້ອຍຫຼິ້ນນ້ຳແລ້ວຢູ່ພຸ້ນ. ສຸດຍອດ ສຸດຍອດ. ເອົາ ນີ້ກະຖືວ່າເພິ່ນກະຢູ່ກັບທຳມະຊາດແບບຊີ້ຕະຫຼອດເນາະພີ່ນ້ອງເນາະ. ເພິ່ນກະຊິນ ແລ້ວກະມີຄວາມສຸກກັບມັນ ຢູ່ກັບມັນໃຫ້ຊິນ ແລ້ວກະມີຄວາມສຸກກັບທຳມະຊາດໃຫ້ຫຼາຍຂຶ້ນນະ. ເອົາ ນີ້ແຫຼະ ມັນກະເປັນແບບຊີ້ທຸກປີ ເປັນຄູ່ປີເນາະພີ່ນ້ອງເນາະ. ສຳລັບຢູ່ຈຸດບ້ານຊຽງລຽບ ເມືອງທ່າແຂກ ແຂວງຄຳມ່ວນນີ້ກະເປັນແບບຊີ້ ນ້ຳຈະຖ້ວມເສັ້ນທາງເຂົ້າໄປຍັງທ່າຝຣັ່ງຄູ່ປີເນາະ. ໄປ ດຽວເຮົາເດີນທາງຕໍ່ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມສ່ຳນີ້ກ່ອນ. ລົດກໍຫຼາຍໆນີ້. ເຮົາຈອດລົດໄວ້ຢູ່ຟາກນັ້ນ. ລົດຫຼາຍແຮງ. ດຽວໃຫ້ລົດເພິ່ນໄປກ່ອນ. ໂອ້ ບັນຍາກາດນ້ຳ ນ້ຳຂຶ້ນຫຼາຍ. ເນາະ ມີແຕ່ລົດບັກໃຫຍ່ ນີ້ ເບິ່ງບັນຍາກາດ ສຸດຍອດເລີຍ. ດຽວທາງເຮົາຕຽມເດີນທາງກັບເນາະພີ່ນ້ອງເນາະ ເພາະວ່າເຮົາຍັງໄດ້ແວ່ຫາບ່າວຕ້ອມອີກຈັກໜ້ອຍໜຶ່ງ ແວ່ຫາບ່າວຕ້ອມແລ້ວເຮົາຈະໄດ້ເອົາຈັກອັນນ່າໃຫ້ເພິ່ນ. ໄປໂຊເຟີ. ດຽວຊື້ຫຍັງຈັກໜ້ອຍໜຶ່ງຢູ່ຮ້ານນີ້ກ່ອນ. ໄປຊື້ເຄື່ອງດື່ມຈັກໜ້ອຍໜຶ່ງພີ່ນ້ອງ ແລ້ວກໍຕຽມອອກເດີນທາງໄປບ້ານບ່າວຕ້ອມສັກທີເນາະ. ໂອ້ ຖືວ່ານ້ຳຂຶ້ນຫຼາຍເດ້ນີ້ ຕາມທີ່ເພິ່ນວ່າມັນມາແບບມາຄືນດຽວ ມາຄືນດຽວຈົບ. ນ້ຳຂຶ້ນເລີຍ. ມັນໜ້າຈະບໍ່ມີ ແບບວ່າມັນບໍ່ມີທາງໄຫຼຫັ້ນນະ ມັນບໍ່ມີເສັ້ນທາງໄຫຼ ມັນກໍເລີຍຂັງໄວ້ຢູ່ຈຸດນີ້ ມັນກໍເລີຍຂັງໄວ້ແບບຊີ້ເລີຍ. ຖ້ວມໝົດເນາະ. ຜາຫອມພີ່ນ້ອງ ຈຸດນີ້ ຮອດທາງເຂົ້າບ້ານນາດີເປັນທີ່ຮຽບຮ້ອຍ. ເຮີ ກໍຍັງນ້ຳໜ້ອຍໜຶ່ງພີ່ນ້ອງເອີຍ ທີ່ມັນຍັງ ຄັນຊິວ່າແລ້ວກໍມັນຍັງບໍ່ໝົດນີ້ ເຫັນບໍ່? ລົດເຂົາເຈົ້າຍັງແລ່ນ ລົດໄຖ. ເບິ່ງ ຢູ່ ຢູ່ບໍ່? ໂອ້ ມາຮອດແລ້ວ ບໍ່ຕຳ ບໍ່ຕຳເອີຍ ຢູ່ບໍ່? ບໍ່ຕຳ. ໂອ້ ສົງໄສຢູ່ງານດອງ ບໍ່ຕຳ. ເຫັນແຕ່ຕົວແມວ ບໍ່ຕຳ ບໍ່ຕຳເອີຍ ໜ້າຈະບໍ່ຢູ່. ສົງໄສຍັງຢູ່ໃນບ້ານພຸ້ນລະພີ່ນ້ອງເອີຍ. ແລງລະ ຕອນນີ້ກໍຈົນຊ່ວງແລງ ຮຽບຮ້ອຍເນາະ. ໄປ ດຽວເຂົ້າໄປຫາເຂົາເຈົ້າຢູ່ໃນບ້ານພຸ້ນລະ. ໂອ້ ຍາມແລງນີ້ທຳມະຊາດກໍຍັງງາມຢູ່ຄືເກົ່າ. ເບິ່ງ ນ້ຳລົງຫຼາຍແລ້ວເນາະ ກັບມາຊ່ວງແລງນີ້ຖືວ່າລົງຫຼາຍລະ. ໄປ ໄປຫາເພິ່ນຢູ່ໃນບ້ານພຸ້ນລະ ໜ້າຈະຢູ່ໃນບ້ານພຸ້ນລະ. ໄປຫາເພິ່ນຢູ່ໃນບ້ານ ແລງລະ ຄ່ຳລະພີ່ນ້ອງນີ້. ເບິ່ງທາງພຸ້ນກໍປາໂຕ ນ້ອງເອີຍ ງາມແຮງ. ແຕ່ວ່າແສງເບິດແລ້ວເນາະ ແສງເບິດກໍຍັງເຫັນຄວາມງົດງາມຢູ່. ສຽງກົບສຽງຂຽດ ສຽງຂຽດຈະໜ້າຮ້ອງວີກວາກ ວີກວາກ ວີກວາກ. ໂອ້ ອອນຊອນຫຼາຍ ມານອນຢູ່ແຖວນີ້ນີ້ ຟັງສຽງກົບສຽງຂຽດຮ້ອງນີ້ ງາມຄັກຫຼາຍ ຄັກຫຼາຍ. ໄປ ດຽວເຮົາເຂົ້າໄປບ້ານພຸ້ນລະເນາະ ເຂົ້າໄປຫາເຂົາເຈົ້າຢູ່ໃນພຸ້ນລະ ໄປ. ຖ້ວມຮອດພີ້ເລີຍພີ່ນ້ອງ ມື້ມັນຂຶ້ນດີໆ ຂຶ້ນຄັກໆນີ້ ເຂົ້າມາຮອດໃນບ້ານພີ້ເດ້. ໃສນໍ ໃສນໍ. ງົວ ເພິ່ນກໍມັກບ່ອນສະອາດໃນງົວນີ້ກໍໄດ້. ອອກໄໝ ອອກໄໝ ອອກ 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 ອອກ. ເຖິງແລ້ວ. ຮັລໂຫຼ ສະບາຍດີ ສະບາຍດີ. ບັກຝຣັ່ງນ້ອຍ. ໂອ້ ຢູ່ໃສງານດອງນີ້? ຢູ່ໃສງານດອງ? ເດ້ ເຮືອນແມ່ສຳເລັດຫັ້ນເດ້. ຫວາ ພົມຮັກຕອນເຖົ້າວ່າຕິ? ໂອ້ ສາຍແນນມາປົງຫຍັງຕອນນີ້? ບໍ່ຕອບຢູ່ພຸ້ນຫວາ? ແມ່ນ. ໂອ້ຍ ມາຕອນເຖົ້າ. ແມ່ນຫຍັງອັນນີ້? ມາຕອນເຖົ້າ. ສາຍແນນມາຕອນເຖົ້າ. ເບິ່ງນັບເງິນເດີ. ວ້າວ ເງິນຫຼາຍແທ້. ມື້ນີ້ເຮົາຊິໄດ້ເທົ່າໃດ? ໂອ້ຍ ເບິ່ງ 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 ຄືບໍ່ຢາກແຈ້ງເລີຍ. ເຂົ້າມາທາງນີ້ ດອກໄຟມັນບໍ່ຢາກແຈ້ງ. ບໍ່ຢາກແຈ້ງ ມັນຄືເຫຼືອງໆຢູ່ເນາະ. ພີ້ ວ້າ ບໍ່ແຈ້ງ ບໍ່ຮຸ່ງ ບໍ່ໃສຫຍັງເລີຍ. ໂອ້ ເບິ່ງຈັກກີບອັນນີ້ ນັບເບິ່ງດູ.